ບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດີພີ່ນ້ອງ. ມື້ນີ້ເຮົາອອກມານາເນາະ ກໍມາແກະຊົງແກະເສື້ອຫັ້ນແຫຼະພີ່ນ້ອງ. ກໍເປັນຈັ່ງໃດກໍຝາກອຸດໜູນບ່າວສຸກແດ່ເດີ ທີ່ບ່າວສຸກລົງຄລິບໄປເນາະ ຈະເຮັດເສື້ອມາຂາຍນີ້ແຫຼະພີ່ນ້ອງ. ເສື້ອກະໃນໂຕບ່າວສຸກນີ້ແຫຼະເນາະ ມີຫ້າສີ ຜູ້ໃດມັກສີໃດກໍໄປເບິ່ງໃນຄລິບເກົ່າໄດ້ເດີພີ່ນ້ອງ ຄລິບກ່ອນ ຄລິບກ່ອນໜ້ານີ້ແຫຼະ. ບ່າວສຸກຈະເປີດພຣີອໍເດີກ່ອນເນາະພີ່ນ້ອງ ເຊິ່ງທ້າຍເດືອນຜູ້ໃດຈັ່ງຊິໄດ້ປິດຮັບອໍເດີ ແລ້ວກໍຊິສັ່ງເຮັດເສື້ອເນາະ ແລ້ວກໍຊິເລີ່ມຈັດສົ່ງໃຫ້ຕາມຄົນທີ່ພຣີອໍເດີ. ໂຕໜຶ່ງ 300,000 ກີບພີ່ນ້ອງ ປະມານ 450 ບາດຕໍ່ໂຕໜຶ່ງເນາະ. ກະບໍ່ຖືກ ແລະກະບໍ່ແພງເນາະພີ່ນ້ອງ. ກະເປັນເສື້ອແບບອັນນີ້ທີ່ລະລຶກໄວ້ເນາະ ເຮັດໄວ້ພໍໄດ້ແບບວ່າໃສ່ເນາະພີ່ນ້ອງ ໃຫ້ FC ເອົາມາອຸດໜູນ. ກະພາກັນມາອັນນີ້ເນາະ ມານັ່ງກິນຕຳສົ້ມມື້ນີ້ພີ່ນ້ອງ. ບ່າວສຸກຊິອອກໄປປ່ຽນແບັດເຕີຣີລົດ ຫຼືວ່າໝໍ້ໄຟລົດນີ້ເດ້. ອັນຈັບພື້ຂຶ້ນໃຫ້ນະ ພື້ຂຶ້ນທີ່ລະ ອັນນີ້ມີຫ້າແບບພີ່ນ້ອງ ແບບທີ່ເອື້ອຍບ່າວສຸກໃສ່ນຳເນາະ. ອັນນີ້ເສື້ອທີ່ບ່າວສຸກສັ່ງເຮັດ ແຂນຍາວກັບແຂນສັ້ນນີ້ລາຄາ ລາຄາບວກເພີ່ມໄດ໋ ແຂນຍາວບວກເພີ່ມ. ຂ້ອຍໃສ່ນີ້ ຂ້ອຍສູງ 140 ແຕ່ວ່າຕອນຂ້ອຍສັ່ງເຂົາເຈົ້າບໍ່ໄດ້ບວກເພີ່ມນະ ມັນສ່ຳກັນນະ ລາຄາສ່ຳກັນ. ແຂນຍາວ ມັນແພງນຳເຄາະມັນຫະ. ແຂນຍາວໂຕນີ້ຈັກເທົ່າໃດວະ? 150 ປາຍເລີຍ. 150 ປາຍເດີ ປະມານນີ້ແຫຼະພີ່ນ້ອງ ເສື້ອເຮົາ. ຂ້ອຍ 145 ຕອນນີ້ລົດລົງເຫຼືອ 140 ແລ້ວບໍ່ຈັກ ເຖົ້າໄປເຖົ້າໄປ. ໃສ່ເບິ່ງ ມີສາມ ມີສີ່ ມີຫ້າແບບພີ່ນ້ອງ ລອງໃສ່ເບິ່ງຫັ້ນ. ສີຂາວກໍໄດ້ເດ ຝາກອຸດໜູນບ່າວສຸກແດ່ເດີພີ່ນ້ອງ ຜູ້ໃດອັນນີ້ຢາກອຸດໜູນຊ່ອງບ່າວສຸກກະເນາະ FC ກະໄດ້ເສື້ອໃສ່ພີ່ນ້ອງ ບ່າວສຸກກະໄດ້ກຳໄລ. ບ່າວສຸກບໍ່ໄດ້ເຮັດແຈກທີມງານເດີພີ່ນ້ອງ ອັນນີ້ເຮັດມາໃສ່ເອງລອງເບິ່ງກ່ອນ ເຮັດມາ ພໍດີເລີຍ ຕົວນີ້ເບີຫຍັງ? ຂາຍໄດ້ ຕົວນີ້ເບີ L 100 ໂຕກໍມາຂາຍ ມາຂາຍຖືກໆໃຫ້ທີມງານຕິເນາະ. ນີ້ ທີມງານຊິຂາຍລາຄາເປັນກັນເອງ ລາຄາໂຮງງານ. ຂອງສາວຕີບ ເບີ L ງາມ ບ່າວສຸກວ່າ ກູຫຼຸບແປະຫຼຸບແປະໄດ້ຕິເບີຍ ພີ່ນ້ອງຫຼາຍຂະໜາດ ໝູ່ຫຼາຍຂະໜາດ ກໍຊິເຮັດແຈກພີ່ນ້ອງນີ້. ຂໍ້ມັນກໍ ໄວ້ບ່າວສຸກມີອັນນັ້ນຕັງກ່ອນ ຈັ່ງຊິເຮັດແບບແຈກໃຫ້ທີມງານໃສ່. ຕ້ອງໃສ່ຫຍັງໂຕນີ້? L ໂຕນະ ໃສ່ L ຕ້ອງ ໃສ່ M XL ເສື້ອອັນນີ້ມັນ ຄັນ L ຄັນມັນນ້ອຍເດ້. XL ມັນກໍໃຫຍ່ແຕ່ວ່າ S ນ້ອຍຫັ້ນ ໂຕນ້ອຍສຸດຫັ້ນເບີ S ໃຫຍ່ ໂອ້ ໃຜຊິໃສ່ ບັກສຸກໃສ່ຍັງໃຫຍ່ ແພງນຳເຄາະໃຫ້ໄດ້ເນາະ. ໂຕນີ້ຄໍປົກ ເຄາະມັນເປັນເຄາະອັນນີ້ມັນງາມເດ້. ອັນນີ້ສັ່ງທຳມາຂາຍເດີພີ່ນ້ອງ ຝາກອຸດໜູນບ່າວສຸກດ້ວຍ ຕິດຕໍ່ມາໄດ້ເດີ ຢາກໄດ້ແບບໃດໃນຄລິບໂຕນັ້ນລະເນາະ. ໂອ້ ເສື້ອກິລາມັນບໍ່ໄດ້ຄືເສື້ອຍືດເດີ ຊິບອກ ເບິ່ງນະຕິ L ນີ້ມັກໃຫຍ່ ຊິໄປໃສ່ 2XL ສ່ຳພີ່ຕໍ່ພຸ້ນແຫຼະ ເຮັດຕຳຫຼວດ. ເສື້ອກິລາມັນຄືເສື້ອນີ້ ແຕ່ກໍຕັດແຂນມັນຂຶ້ນສ່ຳນີ້ ເບີ L ເບີ M ມັນກໍຍັງໃຫຍ່ ຄັນໃສ່ເບີ M ພໍດີ ມັນບໍ່ຫາແຕ່ໃຫຍ່ກໍໄດ້ເສື້ອ. ອັນນີ້ເປີດພຣີອໍເດີເດີພີ່ນ້ອງເອີຍ. ໃສ່ ແມ່ລູກສາວໄລ່ເຫັດເຜິ້ງ. ໂອ້ ສະແດງວ່າມັນອອກຫຼາຍເດ້ ຫັ້ນໄປຫາ ນັ່ງຈຸ່ມໆ. ໂອ້ຍ ບໍ່ແມ່ນມັນອອກເປັນປ່າຢູ່ບໍ່ ເຂົາຈັ່ງເຫັນ. ຢູ່ໃສ? ແຂງຈະໄດ້ຢູ່ບ່ອນໃດລູກ? ຢູ່ບ່ອນໃດ? ໄປວ່າ ໄປແມ່ໄປຫາ ນຶກວ່າມັນອອກ ວ່າຈະມັນອອກ ມັນອອກມື້ນີ້ເອື້ອຍ ສະແດງວ່າອອກຫຼາຍແລ້ວນີ້. ຢາກໄປໄກໆ ຢາກກິນຫຼາຍໆ ອັນນ້ອຍໆ ຢາກໄປໄກໆ. ແມ່ນຄວາມມັນບໍ່ຈັກ ຄັນໄປແມ່ໄປຫາ. ມັນກຳລັງອອກບໍ່? ຢູ່ບ່ອນໃດຄິງ? ນ້ອຍໆບໍ່? ຢູ່ໃສ? ໄປ ໂອ້ຍ ໄປແມ່ຫາ ກູວ່າເຕັມກະຕ່າຢູ່. ໄປ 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 ຫຼານໆ ເຂົ້າໄປຫາເຫັດເຜິ້ງ. ສະບາຍດີຫຼານໆ. ສະບາຍດີປ້າລຸງ ສະບາຍດີປ້າລຸງ. ໂອ້ ໄດ້ຫຼາຍບໍ່ເຫັດເຜິ້ງຫະ? ໄດ້ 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 ໃຜເປັນຄົນເຫັນ? ສາຍປ່ານ. ໂອ້ ເຂົາວ່າມີຫຼາຍແນ່ນອນເຫັດເຜິ້ງນະ ພາກັນໄປຫາໂລດ. ເຈົ້າບໍ່? ແມ່ອີຕີມຍັງໄດ້ບັກຫຼາຍມັນ. ໄປ ທຸກຄົນ ບ່າວສຸກຊິອອກໄປຂ້າງນອກເນາະ ຊິເອົາລົດໄປປ່ຽນແບັດເຕີຣີກ່ອນພີ່ນ້ອງ ກັບອ້າຍກຳ ໃຫ້ທາງກຳປ່ຽນໃຫ້ກ່ອນ ເພາະວ່າສັ່ງແບັດເຕີຣີມາຕັ້ງແຕ່ລາຊາດ້າປະເທດໄທພຸ້ນແຫຼະພີ່ນ້ອງ ຊິເອົາມາປ່ຽນໃສ່ລົດຈັກຫັ້ນເນາະ. ລົດມໍເຕີໄຊເຮົາ ວ່າແບັດເຕີຣີມັນເສື່ອມລະ. ໃສ່ນ້ອຍຂອງກູໂຕມຶງເອົາມາມື້ນະ ເອົາມາເບິ່ງ ຊິເອົາໄປປ່ຽນ ເອົາໄປປ່ຽນແບັດກ່ອນ. ໃຫ້ເຂົາໂອນເງິນມາຄືນແດ່ເດີ 20,000 ໂອນເກີນ. ໃຫ້ເຂົາໂອນເກີນ ມຶງໂອນເກີນ. ນີ້ສັ່ງ 35 ກູໂອນ ແບັດເຕີຣີ ເຂົາບອກວ່າແຮງແຊັດ. ຫົວສິງໄຄທີ່ເຮົາປູກ ອັນນີ້ຕິດເບິດແລ້ວພີ່ນ້ອງເອີຍ. ໜ້ອຍກໍເປັນອັນນີ້ແລ້ວນີ້. ພວກນັ້ນມາເຫັນເຫັດເຜິ້ງຢູ່ນີ້ ຂ້ອຍຢ້ານຫຼາຍຢູ່ເດີ ເຫັດເຜິ້ງໃນປ່ານີ້ ກໍອອກເຕັມຢູ່ບໍ່ຈັກ ແຖວນີ້ເນາະ ເປັນຕາອອກ. ຂະໜາດເດັກນ້ອຍມັນມາ ມັນຍັງເຫັນຫັ້ນນະ ມັນຫາບໍ່ເປັນ. ໄປ ແລ້ວໝໍ້ໄຟໄປປ່ຽນພີ່ນ້ອງ. ມາຫາຊ່າງກຳອີກກ່ອນພີ່ນ້ອງ ບໍ່ໄດ້ມາຫາເພິ່ນຕະຫຼອດເນາະແຕ່ກີ້. ສະຫວັດດີຊ່າງກຳ. ຕົກກະແລ້ວບໍ່? 10 ປີມາເທື່ອໜຶ່ງເນາະ. 10 ປີມາເທື່ອໜຶ່ງຊ່າງວະ. ເອີຍ ມາຮ້ານເພິ່ນຄືເກົ່າແລ້ວພີ່ນ້ອງ. ດຽວນີ້ເພິ່ນປັບປຸງຮ້ານໃໝ່ແລ້ວ. ແລ້ວພີ່ນ້ອງເອີຍ ກໍຊິຕຽມອອກຕ່າງແຂວງເນາະ ຈັ່ງວ່າຊິປ່ຽນໝໍ້ໄຟ ຊິຕຽມຕົວເກົ່າເຮົານີ້ແຫຼະ. ສ່ວນເຄື່ອງຂອງຕັ້ງແຕ່ເຮົາອອກທົວປີກາຍປະ ສະຕິກເກີຕອນອອກທົວຫວ່າງ 2024 ເນາະ ຍັງບັກຫຼາຍໆ ມັນເປັນ ເອົາໄປຕິດສະຕິກເກີ ອັນນີ້ບ່າວໂນດພາເລາະເນາະເຮັດໃຫ້ ແລ້ວບ່າວສຸກຍັງຊິສັ່ງເຮັດໃໝ່ຢູ່ ເພາະວ່າໂຕນີ້ມັນເກົ່າແຮງ. ອັນນີ້ສະຕິກເກີອ້າຍອັນນັ້ນ ອັນນີ້ສະຕິກເກີເອເດນເນາະ ເດີນປ່າເດີນດົງ. ອັນນີ້ສະຕິກເກີອ້າຍໜູ ໜູທຣິບ ສະຕິກເກີ ຕະກີ້ໄປນີ້ຂໍສະຕິກເກີຫຼາຍໆຄົນນະພີ່ນ້ອງມາຕິດ. ຕອນໄປຕະກີ້ໃນຊິວໜ້າຕອນນັ້ນເນາະ. ນີ້ ອັນນີ້ຂອງພໍ່ໃຫຍ່ສຸນ ອັນນີ້ຂອງອ້າຍປຸກ ອັນນີ້ຂອງເອເດນ ເດີນປ່າເດີນດົງ. ສ່ວນໃນຊິວໜ້າໂຕເກົ່າເຮົາເອົາອອກລະ. ນີ້ລະມັ້ງ ປ່ຽນໃນນີ້ລະມັ້ງ ສັ່ງມາເກືອບ 1,000 ແມ່ນ ໃຫ້ຊ່າງກຳຄົນຫຼໍ່ທຳໃຫ້ນະທຸກຄົນ. ເພິ່ນມີແຕ່ໝໍ້ໄຟຫັ້ນຕິເນາະ. ປະມານສ່ຳນີ້ເນາະ ປີໜຶ່ງສອງປີມັນກໍເສື່ອມແລ້ວເນາະ. ລົດເຮົາຊື້ປີ 2024 ເດີພີ່ນ້ອງ 2 ປີລະ ປ່ຽນ ບໍ່ທັນໄດ້ປ່ຽນຈັກເທື່ອ. ມັນຂຶ້ນວ່າສີແດງ ມັນຂຶ້ນວ່າໃຫ້ປ່ຽນຫັ້ນແຫຼະ ກໍເລີຍວ່າ ມັນຂຶ້ນແລ້ວບໍ່ນີ້? ເອີ ມັນຂຶ້ນແຕ່ດົນແລ້ວ ເປັນເທົ່າໃດເດືອນນະ ຫາກບໍ່ມີເວລາມາປ່ຽນ. ທຳອິດວ່າຊິສັ່ງຢູ່ສູນ ມັນຄືຊິແພງ ສັ່ງເອງດີກວ່າ ກໍເລີຍວ່າ. ໂອ້ ອັນນີ້ໝໍ້ໄຟເກົ່າມັນເນາະ. ສະພາບ ມັນຖືກນ້ຳບໍ່ເປັນຫຍັງຕິເນາະ ສົມມຸດເຮົາລ້າງແຖວນີ້ ບໍ່ເປັນຫຍັງດອກ ໝໍ້ໄຟເນາະ. ອັນນີ້ຕົວລຸ້ນເຮົາມາສັ່ງມາໃໝ່ ຈັກລຸ້ນອີ່ຫຍັງ ຍີ່ຫໍ້ຫຍັງ ຊຸບເປີ MF ສັ່ງມາແຕ່ໄທ 800 ກວ່າບາດ ເກືອບພັນ ໄດ້ສ່ວນລົດແດ່ ມັນໄດ້ຍັງເຫຼືອ 800 ກວ່າບາດ. ເອົາ ຂອບໃຈ. ເດັກໆໄປໃສເບິດດຽວນີ້ ຄືບໍ່ເຫັນ? ເຂົາໜີເບິດ ເຂົາໜີເບິດລະ. ເຂົາໄປໄທບໍ່? ແມ່ນ. ເດັກນ້ອຍໄປໄທເບິດເນາະ ດຽວນີ້ໄປກໍໄດ້. ອັນນີ້ຕົວເກົ່າມັນພີ່ນ້ອງ ມໍໄຊທີ່ມາຈາກສູນເລີຍເນາະ ຕົວນີ້ ກໍຊິອັນດຽວກັນລະມັ້ງ ລຸ້ນດຽວກັນລະມັ້ງ. ໝໍ້ໄຟເກົ່າມັນເອົາໄປເຮັດຫຍັງໄດ້ບາດນີ້? ມີແຕ່ຖິ້ມຢ່າງດຽວບໍ່? ລຸ້ນນີ້ມັນໃສ່ລຸ້ນນີ້ໄດ້ເນາະ BMW ມໍໂຕ້ ນີ້ແຫຼະລຸ້ນຍີ່ຫໍ້ມັນ. ໜ້າຈະໄດ້ຢູ່ປະມານປີປາຍ 2 ປີ ວ່າລົດຈັກບ່າວສຸກມັນມີອັນນີ້ນຳ ພີ່ນ້ອງ ກໍມັນຊິເຊື່ອມໄວ້. ບ່າວສຸກຕິດໄຟເສີມຕົງນີ້ໃສ່ ສະປອດໄລເນາະ ເພື່ອສະດວກໃນການເດີນທາງຍາມກາງຄືນ ເພາະວ່າລົດບ່າວສຸກເດີນທາງໄກຕະຫຼອດ ຄັນບໍ່ຕິດແມ່ນຍາກ. ເອົາໄຟເກົ່າມັນບໍ່ຄ່ອຍແຮງ ລົດລຸ້ນນີ້ ບໍ່ຄືອັນໝໍ້ໄຟລົດໂຕອື່ນ ລົດໂຕອື່ນນີ້ແຈ້ງ. ເປັນໝໍ້ໄຟງ່າຍໆເນາະ ມັນກໍຢູ່ບ່ອນງ່າຍເດ້. ຂ້ອຍຄິດວ່າຊິໄດ້ມ້າງອອກເດ້ ທຳອິດ ຂ້ອຍໄປເຫັນກະເອົ້າ ໜ້ອຍດຽວເນາະ ເຂົາວ່າ. ຈະເຮັດນາຢູ່ບໍ່ ອ້າຍກຳ? ເຮັດຢູ່. ຫວ່ານກ້າລະ? ຫວ່ານລະ ດຳເຄິ່ງໜຶ່ງ. ຫວ່ານເຄິ່ງໜຶ່ງ ດຳເຄິ່ງໜຶ່ງ. ເຮັດຈັກຄົນ? ຫຼາຍຢູ່ບໍ່? ພວກລະ 20. ລົດເກົ່າຕ້ອງສ້ອມບຳລຸງພີ່ນ້ອງ. ອັນນີ້ກໍເຫ່ຍ ຈັກໄປເຫ່ຍຢູ່ໃສ ມີຂ້າງໜຶ່ງ ບໍ່ມີຂ້າງໜຶ່ງ. ຈະໄປເຫ່ຍຕອນໃດ ຈະວ່າຄົນແກະບໍ່ຈັກ ຫຼືວ່າມັນເຫ່ຍເອງ. ອັນນີ້ກໍສີຫຼອກນະ ADV 160 ທາງຫຼັງກໍເຫ່ຍ. ທາງຫຼັງເຮົາບໍ່ໄດ້ໃສ່ບໍ່ ຫຼືວ່າຄົນແກະເອົາວະ? ດຽວຊິສັ່ງມາໃໝ່ມາໃສ່ ແຕ່ງມັນຈັ່ງຄັກພີ່ນ້ອງ. ເວລາເຮົາຂີ່ໄປ ຕຳຫຼວດຈັ່ງບໍ່ຄ່ອຍເອີ້ນປານໃດ ເຂົາເຫັນວ່າລົດທ່ຽວ ເຂົາຮູ້ວ່າຊິບໍ່ອັນນີ້ ເອົ້າ ເຂົາຮູ້ວ່າການກັກແບບມັນບໍ່ມີ ມັນມີເອກະສານຄົບຈັ່ງຊີ້ນະ. ເຂົາກໍແນມເບິ່ງແລ້ວເຂົາກໍຮູ້ວ່າລົດເຮົາມັນຄົບ. ອ້າວ ໄປໃສແອດ? ໃສ ເຮົາວ່າຂາເຈົ້າຖືກຫັ້ນນະ ໃສ ເຊົາແລ້ວບໍ່? ຊິຕີບເລົ່າວ່າເຈົ້າພັນຂາຕົວເອງ. ແມ່ນ. ປາດໂທ້. ບໍ່ໄດ້ຕັ້ງໃຈພັນ ພັນມາ ພັນແລ້ວມັນປຸດບາດດຽວເລີຍ ທາງກຸງແຈ. ຕາຢ້ານເນາະ ຕອນທຳອິດຄືຊິເລືອດເຕັມຢູ່ ຂ້ອຍວ່າ. ລົດເປັນຫຍັງ? ເພິ່ນຖາງ ອັນນີ້ໄປຊື້ມາຕິ ເພິ່ນຖາງປ່າພີ່ນ້ອງ ແລ້ວຕັດໄມ້ ແລ້ວຟ້າມາຖືກຂາ ບໍ່ໄດ້ເປັນເນາະ ເລືອດແຕກສະ ຢູ່. ເປັນ ໃຫ້ມັນເປັນເນາະ ຫຼືວ່າຈະບໍ່ທັນລ້າງບໍ່? ມື້ໃໝ່ຕິ ເອົາ ຊິເປັນຫຍັງ? ດຽວຊິສັ່ງມາໃຫ້ເລີຍ ມື້ອື່ນລືມນະ. ຄັນຈະບໍ່ມາໃຫ້ແມ່ນລືມ. ໂອເຄ ໂອເຄ. ເຮັດອີ່ຫຍັງ? ກະ ຈົວ ຈົນໄດ້ຫຍິບສີ່ເຂັມເນາະ. ເປັນຕາ ຂ້ອຍເຫັນຄືຊິແບບຕາເຍືອງຂະໜາດ ຜ່າຟັນເນາະ. ອ້າວ ໂອເຄ ຮຽບຮ້ອຍ. ເທົ່າໃດຄັບຊ່າງ? ບໍ່ຈັກຊິເອົາເວີຍ ມັນໜ້ອຍຫຼາຍ. ໂອ້ຍ ບໍ່ ເອົາຫັ້ນແຫຼະ 10 20 ພັນກໍເອົາ ຊິເປັນຫຍັງ? ເອົາ 10 ພັນຊະ. ເບິ່ງສະຕາດໃຫ້ພີ່ນ້ອງເບິ່ງກ່ອນ. ນີ້ທຸກຄົນ ໃສ່ໝໍ້ໄຟໃໝ່ເນາະ. ເອົ້າ ລືມເປີດ. ເອີ ໄຟຂຶ້ນນະ. ຈັກໂວນນີ້ ປົກກະຕິມັນຊິ 15 50 ອັນນີ້ເນາະ ຕອນບໍ່ເລັ່ງປະມານນີ້ພີ່ນ້ອງ 14 ປາຍ 55 ອັນນີ້ມັນໜ້າຈະກຳລັງສາກເນາະ ເພາະວ່າໝໍ້ໄຟອາຫາກໍໃສ່ໃໝ່ ອັນນີ້ມັນມີລະບົບໄຟບອກວ່າຈັກໂວນ ຈັກໂວນຫັ້ນນະ ຕົວເກົ່າຂອງບ່າວສຸກຫັ້ນ ມັນກໍຍັງສ່ຳນີ້ແຫຼະ ແຕ່ວ່າເວລາເຮົາສະຕາດນະ ໄຟມັນບໍ່ແຮງຊີ້ນະ ອັນນີ້ລອງໃສ່ໄຟສະປອດໄລເຮົາ ນີ້ ປະມານນີ້ ມັນກໍຊິຍັງເຫຼືອ 12 ເນາະພີ່ນ້ອງ ແຕ່ວ່າເວລາບ່າວສຸກແລ່ນນະ ມັນກໍຊິຂຶ້ນ 14 ປາຍ ດຽວສຸດທ້າຍໃຫ້ເບິ່ງຕອນເປີດໄຟ ເປີດໄຟຈົນໃສ່ໄຟແບບແຮງໆ